ະບາຍດີທຸກຄົນ, ມື້ນີ້ແຈັກກີ້ກໍມາງານປະກວດ Miss International ລາວ 2018 ເນາະ. ຕອນນີ້ແຈັກຫາກໍມາຮອດງານແລ້ວ, ຕ້ອງຖ້າອີກປະມານໜຶ່ງກ່ອນ. ເຊິ່ງຕອນນີ້ແຈັກຖ້າເຂົ້າງານຢູ່ ເພາະວ່າກໍຕ້ອງຖ້າໃຫ້ບັນດາແຂກກິດຕິມະສັກຂອງເພິ່ນນັ້ນນະ ຖ່າຍຮູບກັນກ່ອນແປັບໜຶ່ງເນາະ. ເບິ່ງພາບຕົວຫຼັງ ເຫັນບໍ່? ມີມີກໍຢູ່ຫັ້ນ. ດຽວແປັບໜຶ່ງຊິພາທຸກຄົນເຂົ້າໄປຫາ. ສະບາຍດີ ໝາຍເລກ 3 ປີມາດ ອາຍຸ 24 ປີ ແກ້ວເປັນຄົນເກັ່ງ ແລະ ໃສ ເຊິ່ງເປັນຄົນທຳມະດາທົ່ວໄປ ທີ່ມີນ້ຳໃຈ ແລະ ບໍ່ເປັນແບບຢ່າງ. ທຸກຄົນ ຈົບໄປແລ້ວເນາະ ກັບການປະກວດ International ລາວ 2018 ແລ້ວຄົນທີ່ໄດ້ຄອງມົງກຸດກໍຄືໝາຍເລກ 3 ເອື້ອຍບາບີ ປິຍະມາດນັ້ນເອງ. ເຈົ້າ ພ້ອມດ້ວຍທ່ານນາງ ສິລິລາດ ເລືອງສີເນາະ Miss Thailand World 2010 ສວຍສົມງົດງາມເນາະ. ອີກຈັກໜ້ອຍເຮົາຈະໄປຖ່າຍຮູບກັບມີມີກັນເນາະ ແລ້ວກະຖ້າມີໂອກາດກໍຊິໄດ້ຖ່າຍຮູບກັບເອື້ອຍບາບີພ້ອມ. ເຈົ້າ ກໍຂໍຂອບໃຈຫຼາຍໆເນາະ. ກ່ອນອື່ນຕ້ອງຂໍສະບາຍດີທຸກຄົນເນາະ ຂ້າພະເຈົ້າ ອອນອານົງ ຂອງສົມບັດ ຂໍກຳລັງໃຈໃຫ້ທຸກຄົນເນາະ ໃຫ້ຊ່ວຍເຊຍ ຊ່ວຍເປັນກຳລັງໃຈໃຫ້ອອນ ທີ່ຈະໄປປະກວດ Miss Universe ຄັ້ງທີ 67 ທີ່ປະເທດໄທໃນໄວໆນີ້ ເຊິ່ງຈະຈັດວັນທີ 16 ເດືອນ 12 ເນາະ ຢູ່ທີ່ປະເທດໄທ ແຕ່ວ່າຈະຖ່າຍທອດສົດຢູ່ທີ່ຊ່ອງ Fox ວັນທີ 17 ຂອງອາເມລິກາ. ໂດຍ ຄືນ້ອງນີ້ເປັນຕົວແທນຈາກກຸ່ມ Miss Universe Lao Fan Club. ໂດຍ ກໍຂອບໃຈເລີຍ ໂດຍ ເປັນກຳລັງໃຈໃຫ້ເດີ ຂອບໃຈ. ຂອບໃຈຫຼາຍໆ ຂອບໃຈນ້ອງຫຼາຍໆ. ໂດຍ. ຂອບໃຈທີ່ມອບກຳລັງໃຈດີໆ ແລ້ວກະເປັນກຳລັງໃຈໃຫ້ສາວງາມທຸກຄົນເນາະ ແລ້ວກໍຂໍໃຫ້ນ້ອງໂຊກດີ ແລ້ວກະປະສົບຜົນສຳເລັດໃນຊີວິດຄືກັນ. ໂດຍ ຂອບໃຈ. ໂດຍ ຂອບໃຈນະທຸກຄົນ ໂດຍ ບາຍບາຍ ຂອບໃຈນະ ບາຍ. ສຳລັບອັນນີ້ນະ ໂດຍ ຂອບໃຈ. ສະບາຍດີ ຈັກໜ້ອຍກໍຊິໄປຖ່າຍຮູບກັບມີມີກັນເລີຍ ແປັບໜຶ່ງຖ້າກ່ອນ ຖ່າຍມີມີກ່ອນ. ມາແລ້ວ ອຸ້ຍ ຂໍຢູ່ຟ້ານີ້ບໍ່ໄດ້ຫວາເອື້ອຍ ຂໍຢູ່ຟ້ານີ້ເອົາຊະ ກ້ອງອ້າຍ ກ້ອງອ້າຍຕາຫວາ. ມື້ນີ້ກໍເປັນມື້ສຸດທ້າຍເນາະ ທີ່ວ່າໄດ້ລາຕຳແໜ່ງສຳລັບປີ 2017 ເຊິ່ງມັນມີຄ່າ ແລ້ວກະມັນຮູ້ ສາມາດເວົ້າວ່າຈະປຽບທຽບອີ່ຫຍັງໄດ້ ແຕ່ວ່າຢາກຂອບໃຈແຟນງານທຸກຄົນ ບໍ່ວ່າຈະເປັນຄົນລາວ ຄົນໄທທີ່ບໍ່ເຄີຍຮູ້ຈັກກັນເລີຍ ແຕ່ເຂົາເຈົ້າກໍເຊຍມິມິມາຮອດຈົນມື້ນີ້ ຈົນມື້ສຸດທ້າຍແລ້ວທີ່ໄດ້ລາຕຳແໜ່ງ ກໍຄືໄດ້ມອບສິດ ແລະກະມອບວາລະອັນພິເສດນີ້ທີ່ຈະໃຫ້ສານຕໍ່ ກໍຄື 2018 ເນາະ. ຢາກຝາກເຊຍຄົນຕໍ່ໄປ 2018 ຄົນລາວເຮົາ ແລະກະຄົນລາວເຮົາຍັງຖ້າຕິດຕາມ ແລະກະພ້ອມຈະໃຫ້ກຳລັງໃຈ. ບາຍບາຍ. ປະມານນີ້ເນາະທຸກຄົນເນາະ.